ອຸ້ຍ ຈັດໄປ ຝາກກົດໄລເດີທຸກຄົນ. ໂອເຄ let's go. ສະບາຍດີທຸກຄົນ ມື້ນີ້ເຮົາຊິມາງົມປາໜອງຈານລ່າງເນາະ ຈານເສືອເປັງນ້ຳດົນລະ ຍັງບໍ່ແຫ້ງເທື່ອບໍ່ ດຽວໄປເບິ່ງກ່ອນ. ທີມງານເຮົາກໍຫຼາຍເດ້ນີ້ ທັງບັກໝີ ບັກຈ້ອຍ ບັກໄກ່ ອັນນີ້ໝົດ ຍັງບໍ່ທັນໄດ້ລົງເທື່ອ ຕົກລະ ດຽວ ອໍໂທ້ ປານ້ອຍ. ແມ່ນ ປາຊິວ. ຈານລ່າງໃຫ້ໜຶ່ງ. ໂອ້ຍ ເຫັນບໍ່? ເຫັນມີປາມີປູຫຍັງ ໂອ້ຍ ແລ້ວຕິນີ້. ປານ້ອຍ. ເຫັນບໍ່? ໄດ້ປາຄໍ່ຈັກໂຕວະ? ໂອ້ຍ ເອົາແມງດາໂຕໜຶ່ງພໍແລ້ວນະນີ້ນະ. ໄປເບິ່ງປານີ້ດູ ມັນຢູ່ໃນບໍ່. ບໍ່ຫວັງປານະ ຫາແມງດາໄປຈີ່ຕຳແຈ່ວນີ້ພໍແລ້ວນະ. ເປັນຊິມີແມງດາບໍ່? ແມ່ນແລ້ວບໍ່ນີ້? ບໍ່ແມ່ນ. ເບິ່ງດູແຖວນັ້ນນະ ເທື່ອມີ ເຫັນວ່າແທ່ງປານີ້ ຂຶ້ນປານີ້ ປາ ປາຫຍັງນະ. ປາຄໍ່ມັນຢູ່ພີ້ແລ້ວ ມັນຊິໄປຢູ່ຫຍັງບ່ອນແປນໆນັ້ນນະ. ວ່າມັນຕຶບເກີນໄປໂພດນີ້. ບໍ່ເຫັນປາຈັກໂຕ. ຍັງວ່າ ຊ່ວງນີ້ມີປາຢູ່ນັ້ນ. ປາຊິວນີ້ແຫຼະ ເອົາປາຊິວຊິໄດ້ກິນຢູ່ນີ້. ປາຊິວຫົວໃສໆ. ປາຄໍ່ຕ້ອງຢູ່ໃນຮູແບບນີ້ແຫຼະ. ລອງຈົກເບິ່ງ ປາແຖວນີ້ຍັງບັກເລິກຢູ່ ຄັນມີກໍຢູ່ໃນເລິກໆນີ້ແຫຼະເນາະ ປາ. ປານ້ຳ ຫາມາອີກ 100 ໄດ້. ປານີ້ ນ້ຳມັນອັ່ງໄວ້ໃຫ້ນະ ໃຫ້ປານ້ອຍແລ່ນຂຶ້ນຫັ້ນ. ແລ້ວກິນນຳປານ້ອຍໃຫ້ນັ້ນນະ. ເລີຍເອົາໄຊໃສ່ໄວ້ຫັ້ນນະ. ນີ້ປາ ປາຊິວບັກຫຼາຍນີ້ ເອົາໄປເຮັດກ້ອຍປາຊິວກິນ. ປາ ນີ້ ເສືອແລ່ນລົງນັ້ນໝົດແລ້ວນີ້. ເປາະ ປາມັນໄຫຼລົງໄປເລີຍຫວາ? ມີດ່າງລະຕິ? ບໍ່ ເດ້ ດ່າງຢູ່ທາງຫຼັງເຈົ້າເດ້ ເອົາໄປຕັ້ງໂຕງໄວ້. ປາຊິວແລ່ນລົງຫັ້ນບັກຫຼາຍນີ້. ເອົາປາກາມາ ຄ່ອຍຊິໄລ່ລົງໄປ. ໄລ່ລະແຮງແລ່ນຂຶ້ນມາຊ້ຳແມ່ນບໍ່? ພຸ້ນ ອໍ ຊິງເລີຍ. ປາອີ່ຫຍັງວະ ຫົວໃສໆ ບໍ່ລົງອີກເລີຍ. ເວລາເຮົາໄລ່ນະ ມັນແລ່ນກັບຄືນຂຶ້ນມາຊ້ຳ. ບໍ່ລົງ ໄດ້ກັນໄວ້ບໍ່ໃຫ້ມັນ. ແຮງແລ່ນຂຶ້ນມາ ເດ້ໆ ລົງໄປແລ້ວ ຕາຍໂຕເຕີບໄປ. ເອີ ແມ່ນມັນບໍ່ນີ້ ຄົນນ້ຳໄຫຼແບບນີ້ມັນມັກເດ້. ແລ່ນຂຶ້ນບໍ່? ພຸ້ນ ຈະເບິ່ງ ເຫັນບໍ່ ຂ້ອຍເປັ່ງປານໃຫ້ນະໄວ້ນະ ໃຫ້ມັນແລ່ນຂຶ້ນໄປຢູ່ ມີຫຼາຍບໍ່? ດຽວໆ ຍ່າງໄປເບິ່ງ ວ່າມັນແລ່ນຂຶ້ນແລ້ວ ມັນໄປຄ້າງຢູ່ໄຮ່ນັ້ນ ບໍ່ໃຫ້ນ້ຳໄຫຼລົງມາເບິດນະ. ເຮົາກໍພົບຕະປູ ປູນາສອງໂຕ. ນີ້ປູນາສອງໂຕ. ເອົາບໍ່ປູນີ້ລະ? ປູສອງໂຕ. ເອົາໄປເຮັດລາບ ເອົາໄປເຮັດລາບກັບປູຕົວະ. ອໍ ປາຊິວບັກຫຼາຍ ເອົາໄປເຮັດປາເຕັ້ນ. ກິນກ້ອຍປາເຕັ້ນນະ ຄັກເລີຍ. ປາຊິວ ປາສ້ອຍ. ໂອ້ ເອົາໄປຢຽບລົງເຮັດຫຍັງນັ້ນນະ? ບໍ່ຈ້າງປານໄວ້ນະ. ປາບັກຫຼາຍປານີ້ ເອົາແຍງມາຕັກເອົາ ຊ່ຳນີ້ເຫຼືອແລ້ວ ກ້ອຍນະ. ດຽວສັນຈະກ້ອຍໃຫ້ກິນເອງ. ນີ້ເລື່ອງ ດຽວກ້ອຍປາຊິວນີ້ກິນເຫຼືອຕາຍ ລະ. ຢູ່ເທື່ອປາແລ່ນຂຶ້ນໄຮ່ນີ້ໄດ້ນີ້ນະ. ແລ້ວຈັ່ງຊິປ່ອຍນ້ຳລົງມານີ້ ປາຊິວແລ່ນຂຶ້ນນີ້ນະ. ເອີຍ ຢູ່ນີ້ບັກຫຼາຍ ປາຊິວຊ່ຳຊິກິນນະ. ເອົາດ່າງມາຕັກເອົາ ຕັກເອົາໂລດແລ້ວນີ້ ບັດນີ້ກະ ເອີນະ ນີ້ປ່ອຍມັນຂຶ້ນມານີ້ນະ. ນີ້ ຫົວຈໍພັງຢູ່ ນີ້ ປ່ອຍໃຫ້ມັນແລ່ນຂຶ້ນມາໂລດນະ ມັນແລ່ນຂຶ້ນເທິງມັນມີ. ໄດ້ຫຍັງແລ້ວນີ້? ໄດ້ປາຕົວະ. ປາຫຍັງ? ໂອ້ ເປັນປາເຂັງສາມສີ່ໂຕ. ປານີ້ນີ້ແຊບ ງາມດີ. ເອີ ເອົານັ້ນຕົງລຳນີ້ ເຮົາລວດລົງໄປເລີຍບໍ່? ບາດດຽວເລີຍບໍ່ນີ້? ເດ້ ເສືອມັນເອົານີ້ຕົງ. ແຮງ ອັນນີ້ມັນແຮງມັກເລີຍ ເຫັນບໍ່? ນ້ຳໄຫຼມາແຕ່ໃສ ມັນມົ້ນຂຶ້ນໄປໝົດ. ເອີ ໃຫ້ມັນນ້ຳໄຫຼ ແລ້ວກໍມັນກໍລອຍລົງ. ໂອ້ ເຕັ້ນຂ້າມໝົດ. ປາຊິວ ໂອ້ຍ ມັນກໍເອົາເຄິ່ງ ເດ້ ສະວິງຕົວແດງນີ້. ສະວິງຕົວແດງເອົາໄປລັດຢູ່ລຸ່ມແລ້ວເດ້. ມັນຕື່ນໂພດ. ເຈົ້າກໍຕັກເອົາ ຕັກເອົາໂລດເດ້ ປານ້ອຍຫັ້ນ ເຈົ້າຄືເຕະມັນສະນັ້ນນະ. ເອົາເຕະມາຕັກເອົາ ຕັກເອົາ ຕັກເອົາໄດ້ໄໝ? ຈະໄປໄລ່ມັນໄໝ? ເອົາໄປໄລ່ກັນ. ໄຫຼລົງເລີຍຫວາ? ຢ່າພາຢູ່ ພາມັນດອງ ເຈົ້າເຮັດອັນນັ້ນໄຫຼລົງມາ. ເອີ ປາມັນໄຫຼລົງເອງເນາະ. ເອີ ປານ້ຳມັນໄຫຼລົງເນາະ ມັນແຫ້ງ. ມັນລອຍຂຶ້ນໄປເທິງພຸ້ນນະ. ໂອ້ ນ້ຳມັນຫຼຸບໆ ມັນກໍໄຫຼລົງຕາມນ້ຳ. ຕິດກວນບໍ່ ປາຄໍບໍ່? ຄືຊິບໍ່ມີແລ້ວປາຄໍ. ໜ້າເຮັດເປັນຮ່ອງໃຫ້ນ້ຳມັນໄຫຼລົງມານະ. ລ່ອງ ເຮັດເປັນລ່ອງ. ຊິກິນລາບນົກມັນບໍ່ກິນອີກ ມາວົນນຳປານ້ອຍອີກ ກັນລາບ ໄດ້ນົກສອງໂຕ ມາວົນນຳປານ້ອຍຢູ່ ເຮັດລາບນົກກິນແລ້ວ. ໂຕໃຫຍ່ເດ້ໂຕນີ້ ເຕະຫົວປຸ. ປ່ອຍເລີຍ ປ່ອຍເລີຍ. ໄຫຼນ້ຳມາ. ມີກຸ້ງ. ເຮັດເປັນຮ່ອງໃນຕໍ່ໜ້າລ່າງນັ້ນລະ ເຮັດເປັນຮ່ອງນ້ຳ ເຮັດ ເຕະໃຫ້ມັນເປັນຮ່ອງ. ດຽວຊິງົມໄດ້ບາດນີ້. ໄປໃສແລ້ວວະ? ຮຽບຮ້ອຍ. ອ່ະ ອຸ້ຍ ຕາຍຫຍັງວະນີ້? ເຫັນຢູ່ບໍ່? ທອດກິນມັນ. ປາຂາວ ປາກະປົກບໍ່? ນີ້ປານີ້ ຫ້າວແຮງເລີຍປານີ້ນະ. ຄ່ອຍລົງມາ ຄ່ອຍລົງມາ ໃຫ້ມັນລອຍລົງມາ. ແຕ່ວ່າມັນເປັນຕາຂີ້ ທຳໄດ້ ໄດ້ປາເຂັງຢູ່. ປາເຂັງມັນໝົດເທົ່ານັ້ນເຫຼືອ ປາເຂັງ. ເອີ ປານ້ອຍຄືກັນ. ເອີ ປາແຊບ. ອັນນີ້ ປາອະໄລເອີຍ? ມັນຕາຍເດ້ນີ້ ເຮົາກວນມັນຫຼາຍ ຕາຍເດ້ນີ້. ເລີ່ມມີຕົວຕາຍລະ. ຄຸລະ. ເອົາແຕ່ໂຕ ເຫັນໂຕນ້ອຍວ່າຢ້ານ. ໂຕນ້ອຍນີ້ແລ້ວ ເອົາໄປກ້ອຍນະ. ບໍ່ວ່າຕະລະອິນ ຄ້ານຈັບບໍ່? ຄ້ານເຮັດມັນວ່າ ເຮັດໄດ້ແລ້ວກໍເປັນ ກ້ອຍກິນປາໂທ້ ຄັກ. ມັນກໍບຸກໄດ້ອັນເທື່ອແລ້ວ ແຕ່ວ່າຫຼາຍ ຄ້ານເລືອກຄ້ານນີ້ ມັນຄ່ອຍພໍໄປສ້າງໃນກຸງມັນໂຕ ໂທລະມານີ້ ມັນ ບໍ່ໃຫ້ມັນກິນ. ໂລປານີ້ແມ່ນຢູ່ ແຕ່ວ່າມັນບໍ່ແມ່ນປາຊິວເດ້. ປາຊິວມັນ ບໍ່ແມ່ນປາຊິວບໍ່ນີ້? ຮ້ອງປາຫຍັງວະນີ້? ປາຊິວຍັງເປັນໂຕປານນີ້. ນັ້ນແຫຼະ ປາຫຍັງນີ້? ປາຈາດບໍ່? ຈັກ ປາຫຍັງກິນໄດ້ໝົດແຫຼະ. ເອົາມັນເຂົ້າໄປ ເອົາມັນເຂົ້າໄປ. ເຮັດປາເຕັ້ນກິນຄັກຫຼາຍປານີ້ ມັນບໍ່ຄ່ອຍມີ ຂີ້ມັນບໍ່ຄ່ອຍເປື້ອນ. ເອີ ໂຕມັນໃຫຍ່ຢູ່ ປາກະດອກກະເດີດຕິ. ທອດເບິ່ງ ຄ່ອຍທອດ ກັບບັກເສືອທອດກິນ ທ້ອງມັນບໍ່ໄດ້ມີຂີ້ເດ້. ປ້າ ອີແດງ ຢາກງົມປານຳອີກ. ເອີ ມັນເຊື່ອເປັນພາຍ ພາຍຈະລືໄດ້ມັນເຊື່ອ ໄດ້ປາຂາວກໍ ໄດ້ບັກຫຼາຍນະ. ປາຂາວເມືອ ນີ້ມັນເລີ່ມຕາຍແລ້ວປາ. ປາແຕ່ລະເທື່ອເປັງຫຼາຍຢູ່ໄດ໋ ແຕ່ວ່ານີ້ ມັນລົງໄປໜອງຈານລືໝົດແລ້ວບໍ່? ຈັກ ເຂົາພໍລະລາຍໄປຕົວ ແຕ່ລະປີມັນຍັງບໍ່ຄ່ອຍບໍ່ແຄ່ ຍັງຄ່ອຍນີ້ ບໍ່ຄ່ອຍມີ. ເປັງຫຼາຍເທື່ອພຸ້ນລະຕິປີນີ້. ບໍ່ ເປັງໃນຕົ້ນລະລາຍນ້ຳເລີຍ ມັນຂຶ້ນທ້າຍພຸ້ນ ບໍ່ປາ ຫາກໍເປັງມື້ຂ້ອຍໄປເຈີພວກເຈົ້າຢູ່ເທິງຫັ້ນບໍ່ແມ່ນ? ເວີຍ ນັ້ນກໍໂຕຢູ່ເທິງນັ້ນ ແຕ່ວ່າໂຕນີ້ ບໍ່ ກໍວ່າບາງທີມັນຕ້ອງ ເນາະ ບໍ່ເຫັນປາຄໍ່ຈັກໂຕເນາະ. ຕ້ອງມີໂຕນັ້ນແນ່ເນາະ. ສະດິດໄອ້ນີ້ເນາະ ແມ່ນບໍ່? ສະດິດຫຼືສະເດີດບາດ? ດູກ່ອນ ບໍ່ພໍ ມີແຕ່ປາ ປາຄໍ່ໂຕໜຶ່ງກໍບໍ່ເຫັນ. ໂອ້ຍ ມື້ນັ້ນເປັງ ແຕ່ວ່າຊິທຳໃຫ້ເຕັມຮ້ອຍເລີຍ ຕອນນ້ຳຖ້ວມນີ້ກໍຍັງ ປາດຸກ ປາດຸກໂຕໜຶ່ງກໍບໍ່ເຫັນ ປົກກະຕິປາດຸກນະຊິຫຼາຍ. ເຈົ້າເອົາມາປ່ອຍແດ່ບໍ່ແມ່ນ? ເປັນຈັ່ງໃດຢູ່ນະ? ເຈົ້າໄດ້ມາຕອນນັ້ນ ເຈົ້າເອົາມາປ່ອຍນີ້ບໍ່ແມ່ນນະ? ເຈົ້າໄປປ່ອຍຢູ່ໃສຊະ? ບໍ່ໄດ້ປ່ອຍຢູ່ນີ້. ປ່ອຍຢູ່ບ້ານພຸ້ນຕິ? ບໍ່ໄດ້ປ່ອຍນະ. ກິນເບິດ. ກິນແລ້ວ ເອົາໂຕ ເສື້ອແວ່ນພຸ້ນປ່ອຍເວີຍ. ເສື້ອແວ່ນປ່ອຍ. ປາດຸກໜ້ອຍດຽວ ບໍ່ໄດ້ມາຫຼາຍ ຕອນນັ້ນມັນ ຫຼັງຈາກຫັ້ນມາກໍມັນບໍ່ຖືກແຮກ. ບໍ່ຖືກເລີຍບໍ່ຂອງລາວກະ? ໂອ້ ຝົນຕົກ ຝົນຕົກ ຂ້ອຍໄປຢາມ. ມັນລຸບໍ່? ຂ້ອຍໄປຢາມແລ້ວກໍໄດ້ໂຕໜຶ່ງ ປາກິນຫຍ້າໂຕໃຫຍ່ນີ້. ໜ້າເສື້ອແວ່ນເສື້ອແພງ ແລ້ວກໍມາເສີຍ ໃສ່ເພິ່ນກໍ ມາແຕ່ໜອງເຂົານະ. ບ້ານໜອງເຂົາບໍ່ໄດ້ມີແທ້. ຝົນຕົກມັນກໍມີ ມັນມາຕາມຄອງນ້ຳ ມັນອອກຈາກໜອງ ມັນເປັນ ມັນຂຶ້ນ. ມັນອອກຈາກໜອງມາເດ້. ປາຄົບປາຂາວເຮົາກໍຍັງໄປຢາມເທື່ອໆ ຍັງໄດ້ຫຼາຍເດ້ ປາຂາວແບບໂຕນັ້ນ. ປາຂາວແບບນີ້ເດ້ບໍ່? ເອີ ແບບປາຂາວໂຕໃຫຍ່ກວ່ານີ້. ໂຕນີ້ລະໂຕໃຫຍ່ກວ່ານີ້. ອ້າວ ແດງ ມີຫຍັງນີ້ ຢາກງົມນຳອີກ. ເພາະວ່າໜ້າເຮົາລະຖືກໄຟແຕ່ລະປີ. ປາຍ່ຳຫົວເລີຍ. ໂອ້ ແທງເລີຍອີແດງນີ້ ຍ່ຳກິນປາອີ່ຫຼີເລີຍ. ຈັດໄປ. ນີ້ນອນອ້າປາກງາບໆນີ້ ປາຂ້ອນ. ເພາະວ່າເພິ່ນເຮັດໄຟປີນີ້ແລ້ວ ບໍ່ໄດ້ມາເພິ່ນ ເພາະເພິ່ນໄດ້ປາອັນເຮັດໄຟ. ປານອນອ້າປາກງາບໆ ຈັດການມັນ. ອຸ້ຍ ອຸ້ຍ. ມັນຍອມຈຳນົນເອງນະປາ. ພວກຜັກຫອມອີ່ຫຍັງນະ ມັນບໍ່ຄົບ ກ້ອຍບໍ່ເປັນ. ມັນມີຫອມລາບ ຫອມກ້ອຍ ກ້ອຍກິນ. ສຽງເຈົ້າມີບໍ່ຫອມລາບ? ຫຶ? ຫອມລາບມີບໍ່? ມີບໍ່? ຫອມລາບ ເຮົາຖາມ. ມີຫອມລາບ. ເຮົາຖາມໂຕວ່າຢູ່ຖຽງມີຫອມລາບບໍ່? ເຮົາຊິກ້ອຍປາຊິວ. ມີຜັກ ມີຫຍັງເລີຍ? ບໍ່ມີຫຍັງເລີຍບໍ່? ແລ້ວແລ້ວ. ກ້ອຍ ໂອ້ ກ້ອຍບໍ່ເປັນກິນນະ ບໍ່ມີຫອມ. ກ້ອຍ ແລ້ວກ້ອຍ ກ້ອຍ ກ້ອຍ ອັນໃດ ກ້ອຍ ເອີ ເຮັດບໍ່ ເຮັດກ້ອຍ ປ່ອຍເລີຍ ມັນຊິດິນລົງມາ ປ່ອຍ ມີແຕ່ເປັນນ້ຳເລີຍ ທຸກເຈົ້າຈັບເອົາ ຈັບໄດ້ນະ. ຈັບມາ ຈັບເປັນຖັງມາເລີຍ. ປາດຸດຸ ດຸດຸ ປາຫຍັງນີ້ເນາະ. ດິນລົງມານີ້ ເຕັກ ຕັ້ງໄວ້ກໍຕັ້ງ ເຕັກນ້ຳໄຫຼມານ້ຳ ນ້ຳມັນໝົດແລ້ວເດ້ນີ້ ຍັງມາ ຄົນໄຫຼມາຕາມນີ້ ມັນໄຫຼມາຕາມນ້ຳເນາະ. ລົງໄປອີກເນາະ. ແດງງົມໄໝແດງ? ຮູ້ຄວາມ ງົມປານຳອີກ. ຫຍັບລົງມາ ຫຍັບລົງມາ. ບໍ່ເຫັນປາຄໍໄດ້ຍິນເລີຍ. ບໍ່ໄດ້ຍິນສຽງປາຄໍເລີຍນະ ເພາະບໍ່ມີຈັກໂຕເນາະ. ປີໜຶ່ງເປັງສອງສາມເທື່ອ ເທື່ອມັນມີກໍບໍ່ມີແລ້ວ. ຖ້າເຮົາຊິລ້ຽງປາແທ້ ດັນຂີ້ຕົມນີ້ຖິ້ມໝົດເນາະ ຂີ້ຕົມຖິ້ມໝົດ. ນີ້ເຫັນແລ້ວປາຄໍໂຕໜຶ່ງ ປາຄໍໂຕແລກ ໂຕດຽວເທົ່ານີ້. ຫາເຫັນປາຄໍໂຕດຽວ. ມີໂຕດຽວເນາະ. ປາຄໍນ້ອຍຊ້ຳ. ວາສະໜາບໍ່ໄດ້ກິນປາຄໍນຳເຂົາດອກ. ວາສະໜາເຮົາກິນໄດ້ແຕ່ປາຊິວນີ້ແຫຼະ. ແດງ ອີນີ້ ບັກນີ້ ແລມໂບ້ ມຶງນີ້ສົມຊື່ແລມໂບ້ແທ້. ມັນລຸຍບໍ່? ເອີ ໝານີ້ບັດກິນປານີ້ ອີນີ້ເນາະ ບໍ່ແມ່ນ ວ່າໝາບັກແລມໂບ້. ກິນເບິດແລ້ວ ຈັກໜ້ອຍນີ້ ຄູ່ເອງກໍເຕັມ ມື້ນັ້ນຍັງ ອີແດງກິນບໍ່? ໄປ ປາໂທ້ ບັດນີ້ມັນກອງຢູ່ນີ້ເລີຍປານະ. ນີ້ ນຳມາຈັບເອົາໃສ່ຖັງນະ. ຖັງໄວ້ມາຖັງດຽວ. ເຈົ້າຊອກເອົາປາຄໍໂລດ. ມັນກໍຢູ່ປ່າພຸ້ນແຫຼະ ປາຄໍຊິມາຢູ່ຫຍັງ. ປາດຸກຫັ້ນບໍ່ມີແລ້ວ ປາດຸກ ຍາມນີ້ມັນລົງໝົດແລ້ວ ມັນລົງຫຼີເຈົ້າໝົດແລ້ວ. ມັນແບບວ່າປານ້ຳຄຳມັນບໍ່ຄ່ອຍລົງເດ້ ມັນເບິດຝົນມັນກໍເບິດຢູ່ພາຍຝົນ. ວ້າວ ມັນສົນທຸກຄົນເນາະ. ຍາມມາ ປານ້ຳຄຳມັນລົງໝົດແລ້ວ. ຍາມມາພີ້ຖັງ ມັນລົງໝົດແລ້ວ. ນ້ອງມັນແບບວ່ານ້ອງນ້ຳ ໂອ້ຍ ຫຼາຍເລີຍບັດນີ້. ຈັບເອົານີ້ ຍາມພີ້ ຄົນມັນເບິດ ມັນລອຍຂຶ້ນຈຳ ມັນລອຍຢູ່ຕາມນ້ຳ ມັນຊິລອຍລົງໄປແທ້ ມັນວາງຢູ່. ເອົາແມ່ປາຄໍປາດຸກນະ ບໍ່ໄດ້ຫົກມົນເທົ່າແລ້ວໝູ່ນີ້ ບໍ່ໄດ້ຫົກມົນ. ໄດ້ປາຄໍໂຕໜຶ່ງແລ້ວ. ສອງໂຕສາມໂຕພຸ້ນໃດ. ຮະ? ສອງໂຕສາມໂຕພຸ້ນໃດ. ເຈົ້າໄດ້ນະ? ປາເຂັງຕິ. ປາຄໍ ເຈົ້າໄດ້ໄປໃສ? ໂຕບໍ່ໃຫຍ່ດອກ ໂຕຊ່ຳ ບໍ່ຊ່ຳມັນໂຕມືມັນກໍມີ. ມັນກໍປາຄໍຄືກັນເນາະ. ຈົ່ງໄວ້ລູກມັນ ຈົ່ງໄວ້ໃຫ້ມັນເຕີບໂຕໃນພາຍພາກໜ້າ. ປາຄໍ ອອກແມ່ແຜ່ພັນ. ເຈົ້າເອົາປາຄໍອາເມຊອນນະມາລ້ຽງນະ ໃຫ້ມັນກິນໝວກປາ. ຂະໜາດປາປາກໄມ້ໄປເບິດ. ໂອ້ຍ ມັນກໍມີ ແຕ່ວ່າມັນນີ້ນານແລ້ວ ມັນກໍດູຈຳໄປພຸ້ນນີ້ ເພາະໄດ້ຕອນມັນບືນຍັງໃຫຍ່ນຳປາຄໍເນາະ ປີນີ້. ອັນນີ້ບືນມັນໜ້າ ໄປພຸ້ນນີ້ມີຕົວໃຫຍ່. ມາປາຄໍອາເມຊອນເນາະ ຢາກໄດ້ຕົວໃຫຍ່. ວ່າ ສ່ຳຢູ່ຂວດໂຄກ. ສ່ຳຂວດໂຄກ. ເອົານີ້ແຫຼະ ກໍໄດ້ວ່າມັນຕົວຝົນຕົກແລ້ວບືນຂຶ້ນມາ ມາໄລ່ໄປ. ບືນຂຶ້ນທ້ອງເລີຍ ເອີ ບືນຂຶ້ນມາເທິງພີ້ເລີຍບໍ? ບືນຂຶ້ນໃຫ້ໜ້າໃນກົ້ນທ້າຍນະ. ແລ້ວໃຫ້ລາວ ໃຫ້ລຸ່ມ ມາໄລ່ໄປເບິ່ງດິນ ລ້ຽງໄປເລື່ອງທີ່ລຸ່ມ ມາຍັງບໍ່ກ້າກຸບ. ເວົ້າພື້ນໝາຫ້າຫົກໂຕນະ. ໝານ້ອຍໄລ່ໄປເບິ່ງດິນໄປຕາມປ່າຫຍ້າ. ໝາບ້ານອື່ນເຂົາລະພາກັນນັ້ນ ວ່ານ້ຳບໍ່ມີ ດິນ ໄລ່ໜູ ໄລ່ໄນ ໄລ່ກະຈອກ ກະຈ້ອນກະຮອກໄປ. ໝາເຈົ້າຂອງລະຕິດແຕ່ຫີເນາະ ຮຸ້ມກັນເອົາແຕ່ຫີ ງົງໆ ແຕ່ລະມື້. ໂອ້ຍ ໝາບັກຫຼ້າ ໝາບັກຫຼ້າມັນຊິໝາຕິດ ວ່ານ້ຳຂຸ່ນ ນ້ຳຂຸ່ນຂຶ້ນມາ ນ້ຳຂຸ່ນຕາມທ້ອງເດ້. ປາຄໍບໍ? ປາຄໍຂຶ້ນມາ ທີ່ວ່າປາ ມາເປັນຜູ້ອື່ນບໍ່? ກົດລົງມານີ້ ໃກ້ຊິຈົບແລ້ວ ໃກ້ຊິຈົບແລ້ວ. ນີ້ ຕອນສຸດທ້າຍແລ້ວ. ອັນນີ້ພໍແລ້ວ ປະທີ່ເຫຼືອ ໄວ້ມັນອອກລູກແຜ່ພັນໃໝ່. ມັນຊິຕາຍແລ້ວນີ້ ກຳລັງຫາປາຄໍເຮົາ ພໍແລ້ວເຮົາ ເອົາໄວ້ເມືອແລ້ວ. ເອົາປາຊິວມາທອດກິນພໍແລ້ວ. ປາຊິວເມືອແລ້ວເຮົານະ. ປ້າ ຄັນມີຫອມເນາະ ຊອຍ ຫົວຫອມເດ້. ຫົວຫອມໃສ່ກໍໄດ້ບໍ່? ບໍ່ຕ້ອງ ກໍໄດ້ ໄປຫອມລາບ ຫອມລາບຢູ່ໃນສວນປະຈາວຕ້ອງມີແຫຼະ ໄປສ່ອງເບິ່ງກ່ອນ ແຕ່ລະປີມີນະ ລາວປູກ ຊິເອົາມາເຮັດກ້ອຍປາຊິວກິນ ບໍ່ກ້າກິນດິບກໍຂົ້ວ. ເກັບໃສ່ຖັງເອົາ ເກັບໃສ່ຖັງເອົາ. ເຮົາມາເກັບໃສ່ຖັງເອົາທີ່ເຫຼືອ. ບໍ່ ອັນນັ້ນເຈົ້າຊິຮຸບມາເລີຍບໍ່? ໂອ້ຍ ຮຸບໄປລ້າງແລ້ວມັນ. ເອີ ວ່າຮຸບໄປລ້າງ. ໂອ້ຍ ພໍແລ້ວແຫຼະ ຂຶ້ນກົ້ນຄຸແລ້ວນີ້. ເອົາລະ ປ່ອຍສາລະ ປາຊິຕາຍໝົດແລ້ວ ອ້າປາກງາບໆແລ້ວ ຮຸນ້ຳລົງເລີຍ. ໂອ້ຍ ນ້ຳນີ້ກໍໃຊ່ເລີຍນະ ນ້ຳໃນຄອງນະ ນັ້ນນະ. ເຫັນບໍ່ລະ ຢຽບນ້ຳລົງແມ່ ປາຊິຕາຍໝົດແລ້ວນີ້ ອ້າປາກງາບໆຢູ່ນີ້. ຈະໄດ້ປາຕາຍ ບໍ່ມີອັນນັ້ນເດ້ ບໍ່ມີແມ່ແຜ່ພັນເດ້. ຄືນຊີວິດໃຫ້ແກ່ລະບົບນິເວດຕໍ່ໄປ. ຈານລ້າງ ຕື້ນໆ. ໂອ້ ປາຄໍ ໂອ້ ພຸ້ນ ໂຕໃຫຍ່ໜຶ່ງ ນີ້ໆໆ. ເຮັດແນວໃດມັນໄດ້? ປ່ອຍນ້ຳຮຽບຮ້ອຍແລ້ວ ຈົບຂ່າວແລ້ວນີ້. ປິດກໍຍັງໄດ້ ແຕ່ວ່າມັນເອົາບໍ່ໄດ້ ນ້ຳມັນບໍ່ແຫ້ງເດ້. ເບິດລະຫາ ຄືທຳມະດາ. ມົນໂຄດຖ້ວຍຢູ່. ໂຕໃຫຍ່ໄດ໋ທັງແທ່ງນີ້. ເອີ ຕົວນີ້ຕົວໜຶ່ງ ມັນບໍ່ຢາກປາຍຄໍນະ ໂອ້ຍ ບໍ່ຕ້ອງເອົານະ. ເຈົ້ານັ້ນມັນລົມຫົວແຫຼະ ເອົາໄວ້ໃຫ້ເກີດແມ່ແຜ່ພັນນະ. ນີ້ ຢູ່ພີ້ບັກຫຼາຍໜຶ່ງ ປາຄໍນະ ນີ້ ຢູ່ນີ້ກໍມີ ຢູ່ຫັ້ນກໍມີ. ບາດມັນຊິອຶດຫວາ. ນີ້ ຢູ່ນີ້ກໍມີ. ໂອ້ຍ ລາງເອີຍ ປາມັນຢູ່ໃນນີ້ໝົດ ປາຄໍບັກຫຼາຍໂຕໜຶ່ງ ມັນມາໂຊໂຕຢູ່ນີ້ນະ. ຕ້ອງເອົາແຫຫວ່ານນີ້ນະ ຍັງຊິໄດ້ກິນນີ້ນະ. ເອົ້າ ບໍ່ເຫັນແນວໃດ ມາເບິ່ງໄໝ? ເມື່ອກີ້ຂ້ອຍຍ່າງມາເຈີນັ້ນເຈີນີ້ມີໝົດ. ຂ້ອຍກວນນ້ຳແລ້ວມັນແລ່ນລົງລຸ່ມນີ້. ໄດ້ແຄ່ມອງຫັ້ນແລ້ວ. ໂອ້ໂຫ ໄດ້ແລ້ວ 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 ໄດ້ກະປູ. ກະປູບັກໃຫຍ່ໜຶ່ງນະ. ບໍ່ມີໃຜກິນຕິກະປູ ປ່ອຍໃຫ້ມັນເປັນລະບົບນິເວດຕໍ່ໄປ. ປູອີ່ຫຍັງວະ ສີນີ້ ໂອ້ ງາມອີ່ຫຼີ. ຄືຊິແມ່ນແມ່ໃຫຍ່ສຸດແລ້ວນີ້ ປູນີ້ນະ. ເອົາເຂົ້າຮູຫັ້ນ ເອົາເຂົ້າຮູຫັ້ນແລ່ນມາພີ້. ນັ້ນຮູນັ້ນຄືບໍ່ໄປຈົກເບິ່ງນະ ຈົກໂພດນະ ຮູໃນຫັ້ນນະ. ເອີ ເຂົ້າໄປ ຕົວໜ້າເຈົ້ານະ ຕິກ. ຮະ? ນະ ຮູຄະໃນແຈນະ. ນີ້ ບໍ່ ຍ່າງໄປອີກ ຍ່າງໄປອີກ ຍ່າງໄປອີກ. ມີບໍ່? ເອີ ມັນມີຮູໃນຫັ້ນນະ ທີ່ວ່າປາເຂົ້ານະ. ຢ້ານປູຂ້ອຍ. ໂອ້ຍ ຂ້ອຍເຄີຍຕົກເອົາປະຈຳ. ເຮີ້ຍ ອູ້ ເຮີ້ຍ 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 ບໍ່ແມ່ນງູກັບປາ. ລ້າງ ມາຂຸດ ລ້າງ ມາຂຸດ ມາຂຸດ. ເບິ່ງງູກັບປານີ້ນະ ຕົກໃຈໝົດ. ຂ້ອຍເບິ່ງຢູ່ນະ ຂ້ອຍເຄີຍໂຈະເອົາປາໂຄ. ບັກເສືອມັນເຫັນແລ້ວ ມັນຮູ້ແລ້ວວ່າມີຫຍັງຢູ່ໃນນະ ຕົກໃຈໝົດເວີຍ. ຄັນເປັງນ້ຳ ແມ່ນຂ້ອຍເອົາອາຫານກັບໃນໄມ້ນີ້ນອນທະລຸນີ້ປາດຸກນະ. ຈົກກະຊາໆ ຂ້ອຍຢ້ານມີງູເດນີ້. ຈະ ຮະ ມີຫຍັງ? ປາຄໍນະ ມາແມ່ ມາແມ່ ລື ຢູ່ຫັ້ນນະ ລ້າງ ມາແມ່ ຕົກໃຈໝົດນີ້ນະ. ຂຽວມາ ຂຽວມາ ດີຈະໄປຢຽບກະຕໍນີ້ເນາະ. ຮະ? ເອົາ ບໍ່ກ້າຫຍັງວ່າຂ້ອຍນະ. ເອີຍ ເສືອ ບໍ່ ເອົ້າ ຂ້ອຍລອງເບິ່ງວ່າສຸເຈົ້າເອົາໄດ້ບໍ່? ມັນມີປັນຍາເອົາບໍ່ ສອງຄົນເພິ່ນ ຕົວະຕິ ມີງູຢູ່ໃນນີ້ປະຈັກນີ້. ບໍ່ ມີງູຂ້ອຍບໍ່ຮູ້ ແຕ່ວ່າໃນຫັ້ນນະ ຂ້ອຍຈົກເອົາປາຄໍປາດຸກນະ ຮູ ຂ້ອຍຍັງຮູ້ວ່າຮູມັນຢູ່ໃນໃສນະ. ຂ້ອຍຈົກເຂົ້າໄປແລ້ວ ມັນຊາໆ ຂ້ອຍຕ້ອງມັນຊາຈຶໜຶ່ງ ຂ້ອຍຂະຢ້ານມັນງູນີ້ນະ. ຕ້ອງແມ່ນປາຄໍ ຄັນງູມັນໄປຢູ່ດົນປານນັ້ນຕິ. ຢູ່ ຮະ? ມັນກໍເວົ້າບໍ່ໄດ້ ຮອບກ່ອນອາດຊິຈົກປາ ຮອບນີ້ຈົກງູກໍມີ. ເອົາສຽມມາຂຸດເລີຍນະ ໂຕບັກໃຫຍ່ໜຶ່ງ. ກັບໃນໄມ້ນອນທະໂລດຕໍ່ໜ້າເຈົ້ານີ້ນີ້ ນີ້ມັນຊິເປັນປາດຸກຢູ່. ນີ້ບໍ່? ນີ້ນະ ເອີ ບໍ່ກ້າຫຼິ້ນອັນນີ້ ນ້ອຍໆດອກ ແຕ່ວ່າມັນເຂົ້າຫັ້ນເບິດປາດຸກນະ ສ່ວນຫຼາຍ. ເອົາມາແມ່ລ້າງ ມາແມ່ ເອົາໄມ້ແຫຍ່ກໍໄດ້ນະ. ເອົາ ຂ້ອຍເຝົ້າ ຂ້ອຍຖ້າຖ່າຍຢູ່ນີ້ນະ ມາແມ່ ຂ້ອຍຢາກຮູ້ວ່າມີໂຕຫຍັງນີ້. ຮະ? ເອົາຫຍັງແຫຍ່ ເຈົ້າເອົາຜ້ານະມາແຫຍ່ນະໄປ ນີ້ຜ້າ. ແລ້ວຕົກໃຈເບິດເມື່ອກີ້ນີ້ ໂຕຊາໆ ເຮົາບໍ່ຮູ້ ຢ້ານມັນງູດຽວນີ້ນະ. ໄມ້ນີ້ ຕິ ຈົກເຂົ້າໄປແລ້ວວ່າ ແຫຍ່ໂລດ ແຫຍ່ເຂົ້າໄປ ມີຫຍັງບໍ່ ມີຫຍັງບໍ່ມາລະ ກະຢ່າ. ເອີ ບໍ່ໂທ ດີແລ້ວ ບໍ່ງັບມືກູ. ອ້າວ ໄງເນາະ ງູ ມາຫາງູເລີຍນີ້. ງູອັນນັ້ນ ງູອັນນີ້ ຫຶ? ງູກະເຕີງນີ້ ເຫັນບໍ່? ວ່າປາບໍ່ມີຫູນີ້. ຈ້າເອ ນີ້ຮອບຈ້າເອເຈົ້າໂລດນີ້. ເອີ ວ່າເຈົ້າໂຊກດີແຮງເດ້ ຈົກຫູແລກຈ້າເອໂລດ. ເອີ ເກົ່າຂ້ອຍມີແຕ່ຂ້ອຍໄດ້ຈົກ. ງູຫຍັງວະ ເຂົາເຈົ້າຮ້ອງງູນີ້. ເຮີ້ຍ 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 ງູນີ້ແຫຼະຢູ່ໃນນ້ຳ ງູໃນນ້ຳ. ເອີ ເອີ ງູນີ້ແຫຼະກິນປາຕົວເອງ. ຫົວແດງໆນີ້ໄດ໋. ເອີ ປາຄໍປາດຸກມັນບໍ່ທັນມັນໄດ໋ນີ້. ໄປຟາດຖືກຫົວມັນແລ້ວນີ້. ປາດຸກໂຕເຮົາແຂນຍັງເຊັດມັນໄດ້ນີ້ນະ. ໂອ້ຍ ເຊົາໆ ບໍ່ໄກແລ້ວເດີ ອັນຕະລາຍເກີນ. ພໍແລ້ວ ພໍແລ້ວ. ເມືອ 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 ພໍແລ້ວ ອາບນ້ຳ. ໄປກິນປາຄໍປາດຸກກະຢ່ານະ ເຮົາກິນປາດາວພໍແລ້ວ. ໂອ້ຍ ຫາແດງເລີຍນະ. ມັນວ່າປາຄໍຕິ. ໄດ້ແລ້ວ ງູຕົວ ໃຫຍ່ ງູ ງູບັກໃຫຍ່ເລີຍ ຫາຍແລ້ວ. ເປ້ງນ້ຳ ຄັນບໍ່ຢ້ານເປັດນັ້ນ ນີ້ ປະໄວ້ ສວນຕາລາງ ພາເບິ່ງປາເລ່ນ ແຕ່ວ່າຢ້ານເປັດລົງ ເລີຍປະໄວ້ບໍ່ໄດ້ ເປັດກິນເບິດປານ້ອຍ ປາໄຂ່ແຖມຍາມ ປາລູກໃໝ່ເນາະ. ບໍ່ຂຶ້ນວ່າລາງ ມາກ່ອນເດີ.